ໂຕຍັກ ໂຕໂຍເບ ຫຍັງໂນນເບ ໄຊໄຊນາຍະ ໂຕເຕົາພີອີນະເນີ ໄທເລີນະເນີ ກໍຈີເທກໍເຈົ້າ ສາເລກຢາເດເຊຍຕົວ ຕາຊິນາ ຢາລິຈາ. ໂອ້ຍ ຂ້າພະເຈົ້ານີ້ບໍ່ໜາວແລ້ວເດ້ບັດນີ້ນະ ຮ້ອນສຸດໆເລີຍ ໝາຍເລກ ລົດທີ່ໄດ້ເຈົ້າ M ໝາຍເລກ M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  15 M ເກົ້າຈີ ໝາຍເລກ M15 ນັ້ນເອງເນາະ ຄິດວ່າຄົງຈະຖືກໃຈຫຼາຍໆທ່ານເນາະ. ມາຢາເປັນສັງເກີດຊົ່ວ ດ້ານຫຼັງລູກປະເຊຍເຈົ້າ ບ້ານລົງ ຊູຈີ ລ້ານຊ້າງ ລັດຕະເຈົ້າ ຕົວເມືອງວຽງຈັນ. ເຈົ້າ ຜູ້ມອບເນາະ ຂໍຮຽນເຊີນຜູ້ມອບ. ແລະ ເນາະ ເປັນຕົວໃຊ້ພຣີເຊັນເຕີລະ ກົງກາໂລໝໍ ເຍຍໝໍກູລະ ເນາະ ໂຮຊີລະຍາ ກົງກາໂລໝໍ ໂຮຊີລະ. ເຈົ້າ ອັນດັບຕໍ່ໄປ ຂໍເຊີນຜູ້ມອບລາງວັນເນາະ ໄດ້ແກ່ທ່ານ ເຢຍເກີ ຢາຈົງຕົວເນາະ ປະທານສູນກາງແນວລາວສ້າງຊາດເນາະ ໃຫ້ກຽດຂຶ້ນມອບເລີຍເນາະ ຂໍຮຽນເຊີນ. ຢ່າລືມ ພໍເຈີຢ່າລໍ ເຢຍເກີ ຢາຈົງຕົວ ຢ່າ ຮອງປະທານສູນກາງແນວລາວສ້າງຊາດເນາະ ພໍລະເມື່ອ ຈະເປັນໃສຄົນຊວນ. ເຈົ້າຢ່າ ລະບໍ່ຮູ້ ເຍຍໝໍກູ ເນາະ ເປັນຄົນໃສຄົນຊວນ. ນີ້ຄືໂສມໜ້າຂອງນ້ອງສາວເນາະ ນ້ອງນາງສາວ ອາພອນ ມົ້ງລາວ ປີ 2020 ເນາະ ກໍຄືໝາຍເລກ 15 ນ້ອງນາງສາວ ປ້າຊົວຊົງ. ຂໍສຽງຕົບມືດັງໆໃຫ້ແກ່ທ່ານ ເຢຍເກີ ຢາຈົງຕົວ ຮອງປະທານສູນກາງແນວລາວສ້າງຊາດ. ເຈົ້າ ອັນດັບຕໍ່ໄປ ຂໍເຊີນທ່ານ ສຸພີ ຫົວໜ້າຫ້ອງການແນວລາວສ້າງຊາດນະຄອນຫຼວງເນາະ ຂຶ້ນມາມອບສາຍສະພາຍໃຫ້ແກ່ໝາຍເລກ 16 ນັ້ນເອງເນາະ ຂໍຮຽນເຊີນ ຮອງອັນດັບໜຶ່ງເນາະ ຂໍຮຽນເຊີນ. ຂໍເຊີນເນາະ ທ່ານສຸພີ ຫົວໜ້າຫ້ອງການແນວລາວສ້າງຊາດນະຄອນຫຼວງ ມາມອບລາງວັນ ແລະ ສາຍສະພາຍໃຫ້ແກ່ຮອງອັນດັບໜຶ່ງຂອງເຮົາເນາະ ໄດ້ແກ່ນ້ອງນາງສາວໝາຍເລກ 16 ຄືນ້ອງນາງສາວໄມເຍຍ ຫົວ. ຂໍເຊີນທ່ານສຸພີ ຫົວໜ້າຫ້ອງການແນວລາວສ້າງຊາດນະຄອນຫຼວງ ຂໍເຊີນ. 10 ລ້ານ 10 ລ້ານ 2 ລ້ານໄປອ່ະ 10 ລ້ານເລີຍ. ຂໍເຊີນທ່ານສຸພີ ຫົວໜ້າຫ້ອງການແນວລາວສ້າງຊາດນະຄອນຫຼວງເນາະ ມາມອບລາງວັນໃຫ້ແກ່ນ້ອງນາງສາວຮອງອັນດັບໜຶ່ງຂອງເຮົາ ຄືໝາຍເລກ 16 ນ້ອງນາງສາວໄມເຍຍ ມົວ. ຕ້ອງໄດ້ເຮັດເດຍ ເປັນຕົວໃຊ້ເກົ້າຈົວ ຕີເດເຈົ້າ M ເກົ້າເຈົ້າ ຍໍຕູ ຮອງທີອີ ແລະ ຍໍໃຫ້ເດຍ ຍໍຕູທີອໍ. ເປັນຕົວໃຊ້ຕີເດເຈົ້າ M ແຕງເກົ້າ ເມຈີວື ຍໍຕູ ທີເປ ລະກູຍໍ. 2020 ນະເຕົ້າ. ເຊີນປະທານພັກຜ່ອນໄດ້ເນາະ. ຊ່າງພາບສື່ມວນຊົນ ເກັບພາບໄດ້ເນາະ ໄດ້ເລີຍເນາະ.